ບາຍດີເພື່ອນໆ ຈາກກາລີຟາມເນາະ. ມື້ນີ້ລູກຄ້າເພິ່ນກໍມາຮັບຮອດສະຖານທີ່ແຕ່ເຊົ້າເລີຍເຈົ້າ ມື້ນີ້ເນາະ. ເລີ່ມເຂົ້າມານະ ຂາຍປົກກະຕິແລ້ວເດີເຈົ້າເດີ ຫາກໍໄປໄຖນາຫຸດມາເຈົ້ານະ. ຂອບໃຈທີ່ອົດທີ່ທົນທີ່ລໍເຈົ້າ. ສຳລັບລູກຄ້າທ່ານໃດຢາກໄດ້ກໍຕິດຕໍ່ມາຫາເດີເຈົ້າເດີ. ອັນນີ້ແມ່ນ 176 ໜ່ວຍເກຣດ C ເດີເຈົ້າເດີ. ຕູ້ຟັກໄຂ່ອາລີຟາມ ຢ້ຳແລ້ວຢ້ຳອີກເຈົ້າ ມີຫຼາຍເກຣດໃຫ້ທຸກທ່ານໄດ້ເລືອກເຈົ້າ ເກຣດ A ເກຣດ B ເກຣດ D ເກຣດ C ເຈົ້າ ເກຣດ E ກໍມີເຈົ້າເນາະ. ໃຫ້ສາມາດທຸກທ່ານໄດ້ເລືອກໄດ້ຕາມສະບາຍເຈົ້າ ບໍ່ຈົກຕາລູກຄ້າເຈົ້າເນາະ ເຮົາບໍ່ແອບເດີ. ເອົາອັນນະເຄື່ອງປະກອບແບບໜຶ່ງ ແຕ່ມາຂາຍມາເປັນລາຄາແບບໜຶ່ງເຈົ້າເນາະ. ອາລີຟາມຈັດເປັນໝວດໝູ່ໃຫ້ຄັກແນ່ເຈົ້າເນາະ. ພັດລົມຈີນກໍວ່າພັດລົມຈີນ ຫົວພົ່ນແບບຈຸ່ມກໍວ່າເປັນຫົວພົ່ນແບບຈຸ່ມເຈົ້າເນາະ. ເຊິ່ງລາຄາມັນຈະຂ້ອນຂ້າງຖືກລົງເຈົ້າ ຖ້າທຽບໃສ່ລຸ້ນທັອບເຈົ້າເນາະ. ລຸ້ນທັອບນີ້ພັດລົມຮາຕາລິຫົວພົ່ນແບບເປັນຖັງເລີຍເຈົ້າເນາະ. ແນ່ນອນວ່າລາຄາມັນກໍອາດຈະແພງກ່ອນໜ້ອຍໜຶ່ງ ແຕ່ຂໍ້ທີ່ມັນໄດ້ປຽບກໍຄືມັນທົນທານເຈົ້າເນາະ ໃຊ້ງານໄດ້ດົນກວ່າ ແຮງກວ່າເຈົ້າເນາະ. ພັດລົມຮາຕາລິນີ້ໃຊ້ໄດ້ທົນອີ່ຫຼີເຈົ້າ ຍອມຮັບເຈົ້າເນາະ ເພາະວ່າພັດລົມຕາຍເທື່ອໜຶ່ງນີ້ໄຂ່ອາດຈະເສຍເຈົ້າເນາະ ຖ້າຫາກເຂົາບໍ່ແກ້ໄຂໂດຍດ່ວນເຈົ້າ ເພາະວ່າອຸນຫະພູມຄວາມຊຸ່ມມັນຈະບໍ່ກະຈາຍໃນຕູ້ເຈົ້າ ມີຜົນຕໍ່ໄຂ່ຫຼາຍ. ມີຫຍັງສາມາດສອບຖາມໄດ້ເຈົ້າເນາະ ເບິ່ງຣີວິວຕື່ມໃນໂພສເດີເຈົ້າເດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ.